ສະບາຍດີ, ມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບການໂອນເງິນຈາກຊ່ອງ V-Point ໄປເປັນ T-Point ຫຼືວ່າແພັກເກັດເນາະ. ກ່ອນອື່ນໝົດເຮົາເຂົ້າມາເມນູບໍລິການ ແລ້ວເຂົ້າມາເມນູ Point ແລ້ວເຮົາຈະເຫັນວ່າໂຕທີສາມນີ້ຈະຂຽນວ່າປ່ຽນເປັນ T-Point ແລ້ວໂຕທີສີ່ນີ້ຈະຂຽນວ່າປ່ຽນເປັນແພັກເກັດ. ສົມມຸດວ່າຖ້າເຮົາຕ້ອງການປ່ຽນເປັນແພັກເກັດເນາະ, ເຮົາກໍຄລິກເຂົ້າມາແພັກເກັດ ແລ້ວກໍເຮົາກໍເລືອກແພັກເກັດ. ສົມມຸດວ່າເຮົາຈະເລືອກເອົາແພັກເກັດ 100,000 ກີບ, ເຮົາກໍຄລິກເຂົ້າໄປ ແລ້ວກໍກົດໂອເຄ. ແລ້ວກໍເຮົາກໍໃສ່ໝາຍເຫດ, ໝາຍເຫດນີ້ເຮົາຈະໃສ່ກໍໄດ້ ຫຼືບໍ່ໃສ່ກໍໄດ້. ຫຼັງຈາກນັ້ນເຮົາກໍກົດປ່ຽນເປັນແພັກເກັດເລີຍ. ສ່ວນປ່ຽນເປັນ T-Point, ປ່ຽນເປັນ T-Point ນີ້ເຮົາກໍກົດເຂົ້າໄປ T-Point ແລ້ວເຮົາກໍເອົາຈຳນວນທີ່ເຮົາຕ້ອງການປ່ຽນຫັ້ນກົດເຂົ້າໄປ. ສົມມຸດວ່າຂ້າພະເຈົ້າຈະປ່ຽນ 10,000 ກີບຊີ້ເນາະ, ປ່ຽນຈາກ V-Point ໄປເປັນ T-Point ຫັ້ນ 10,000 ກີບ, ຂ້າພະເຈົ້າກົດເຂົ້າໄປເລີຍ. ແລ້ວກໍໝາຍເຫດ, ໝາຍເຫດນີ້ຈະໃສ່ກໍໄດ້ ຫຼືບໍ່ໃສ່ກໍໄດ້. ຖ້າໃສ່ກໍໃສ່ປ່ຽນເປັນ T-Point ພາສາລາວກໍໄດ້ ພາສາອັງກິດກໍໄດ້ເນາະ. ແລ້ວກໍກົດປ່ຽນ Point ເລີຍ. ແລ້ວລະບົບຈະເຕືອນມາວ່າ ທ່ານຕ້ອງການປ່ຽນເປັນ T-Point ແທ້ຫຼືບໍ່? ເຮົາກໍຕົກລົງເລີຍ. ແລ້ວລະບົບຈະແຈ້ງເຕືອນມາອີກວ່າ ປ່ຽນ V-Point ເປັນ T-Point ສຳເລັດແລ້ວ, ຕົກລົງ. ແລ້ວເຮົາກໍມາເບິ່ງຈາກໜ້າຫຼັກເນາະ. ຕອນນີ້ຍັງເປັນ ຕອນນັ້ນຢູ່ຊ່ອງ V-Point ມີເງິນຢູ່ 20,000 ກີບ, ແຕ່ປັດຈຸບັນນີ້ນີ້ມັນຕັດອອກໄປແລ້ວ 10,000 ກີບ, ຈະຍັງເຫຼືອແຕ່ 10,000 ກີບ. ແລ້ວຢູ່ຊ່ອງ T-Point ຕອນນັ້ນມີເງິນຢູ່ 20,000 ກີບ, ດຽວນີ້ຈະເພີ່ມຂຶ້ນເປັນ 30,000 ກີບແລ້ວ. ກະມີແຕ່ສ່ຳນີ້ແຫຼະ, ຖ້າລາວວ່າບໍ່ເຂົ້າໃຈໂຕໃດກະຖາມໄດ້, ຄອມເມັນ ຫຼືວ່າແຊັດຫາຄົນທີ່ວ່າສົ່ງຄລິບນີ້ໄປໃຫ້ທ່ານເບິ່ງເນາະ. ເຈົ້າ, ຂອບໃຈ.